ສັ່ງເຂົ້າອອກ ເມື່ອຍ ໄປໃສກໍເມື່ອຍ ໄປບໍ່ໄດ້ ໄປໃສກໍເມື່ອຍ ໄປບໍ່ໄດ້ ຢູ່ໄປຊ່າງຕາຍ ຢູ່ໄປຊ່າງເສຍຊີວິດ ເພິ່ນວ່າ. ໂອ້ ເປັນຕາອີ່ຕົນແທ້ເດ້ພີ່ນ້ອງເອີຍ. ນີ້ກໍຄືສະພາບພີ່ນ້ອງ ເບິ່ງສັງກະສີເພິ່ນກໍຊ້ອນກັນເລີຍເນາະ ຊ້ອນກັນເລີຍ ເພາະວ່າມັນຮົ່ວພີ່ນ້ອງ ມັນຮົ່ວ ເຫັນບໍ່ ສັງກະສີຫັ້ນ ມັນຮົ່ວ ຊ້ອນກັນເລີຍ. ທາງລູກຫຼານເພິ່ນຊ່ວຍ ເປັນສັງກະສີເກົ່າບໍ່ ເພາະເພິ່ນໄດ້ເອົາມາມຸງ ມາກັນແດດກັນຝົນພີ່ນ້ອງ. ຄົວບໍ່ນີ້? ໂອ້ ເຮືອນຄົວ. ຕັກນ້ຳມາແຕ່ໃສກິນນີ້ນະ? ນ້ຳໄຫຼໄຫຼ. ເອົາ ກິນນ້ຳຫ້ວຍນ້ຳຮ່ອງພີ່ນ້ອງ ໄປຕັກນ້ຳຫ້ວຍນ້ຳຮ່ອງມາກິນ. ເບິ່ງພີ່ນ້ອງ ສະພາບ ເຂົ້ານ້ຳກໍທຸກຍາກຂາດເຂີນພີ່ນ້ອງ ຂໍກິນແດ່ເພິ່ນວ່າ ຊິໄປຫາກໍບໍ່ໄດ້ພີ່ນ້ອງ. ທາງແມ່ນີ້ກໍບໍ່ສະບາຍ ເພິ່ນເຈັບແອວເຈັບຂາ ໄປໃສມາໃສກໍບໍ່ໄດ້. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະຄັບ. ມື້ນີ້ກໍມາພົບກັບບ່າວແອຄົນບ້ານນອກ Channel ຄືເກົ່າພີ່ນ້ອງ. ມື້ນີ້ບ່າວແອກໍໄດ້ມາສຳພາດສອງເຖົ້າ ຄືວ່າເພິ່ນໄດ້ພົບຄວາມຫຍຸ້ງຍາກ ຫຼືວ່າເປັນຄອບຄົວທີ່ທຸກຍາກຂາດເຂີນພີ່ນ້ອງ ກໍຊິໄດ້ມາສຳພາດກັບລາວເລີຍເນາະພີ່ນ້ອງເນາະ. ສະບາຍດີ ສະບາຍດີແມ່ ສະບາຍດີພໍ່. ພໍ່ຊື່ຈັ່ງໃດເນາະ? ເທບ ບ້ານຈະກຳໃຫຍ່. ຊື່ເທບ ບ້ານຈະກຳໃຫຍ່. ແມ່ເດລະ? ບ້ານດຽວ. ຊື່ຈັ່ງໃດແມ່ນະ? ແມ່ຄິດ ຄິດ ຄິດ. ໂອ້ ແມ່ຄິດ ແມ່ຄິດ ບ້ານຈະກຳໃຫຍ່. ຈະໄດ້ຢູ່ນຳກັນສອງຄົນນີ້ບໍ່? ສອງຄົນແຫຼະ. ສອງຄົນ. ໂອ້ ເຖົ້າ ຢູ່ນຳລູກຫຼານ ນຳສວນລູກຫຼານ ລ້ຽງໄກ່ເຂົາ ບໍ່ໃຫ້ເພິ່ນຊ່ວຍເຂົາກິນ ເຂົາມີເຂົາກິນ ເຮັດວຽກກໍບໍ່ໄດ້. ອັນພໍ່ນີ້ອາຍຸຈັກປີລະ? 70 ປີ. 70 ປີ. ແມ່ນີ້ລະ? 60 ປາຍ. ແມ່ 60 ປາຍປີ ພີ່ນ້ອງເອີຍ. ຄືວ່າເພິ່ນ ເພິ່ນຢູ່ແຕ່ສອງເຖົ້າພີ່ນ້ອງ ເພາະວ່າລູກເຕົ້າ ລູກເຕົ້າໄປໃສເນາະ? ລູກເຕົ້າບໍ່ມີລູກ. ໂອ້ ເພິ່ນບໍ່ມີລູກ. ບໍ່ມີລູກ. ບັດລູກພໍ່ເດລະ? ມີລູກ ລູກກໍຈາກໝົດ. ໂອ້ ຢູ່ນຳເພິ່ນ ມີລູກເພິ່ນກໍທຸກຍາກ. ສະແດງວ່າເມຍໃໝ່ບໍ? ໂອ້ ເພິ່ນເອົາເມຍໃໝ່ ເມຍໃໝ່ ເພາະວ່າເມຍ ລູກທີ່ວ່າທາງພໍ່ຫັ້ນໄດ້ລົງເຮືອນຕ່າງ ເພາະວ່າໄດ້ສ້າງຄອບສ້າງຄົວພີ່ນ້ອງ ໄດ້ລົງເຮືອນຕ່າງສ້າງເຮືອນໃໝ່ ແລ້ວກໍໄດ້ປະພໍ່ນີ້ຢູ່ກັບແມ່ນີ້ ເພາະວ່າເປັນແມ່ນາ ຄັນເວົ້າລວມແລ້ວ ເພາະວ່າເພິ່ນກໍມີລູກຢູ່ ແຕ່ວ່າເຂົ້ານ້ຳເດ້ ໄດ້ຈະໄດ້ ຫາຈະໄດ້ກິນ ຫາຂໍກິນນຳລູກຫຼານ ຫາຂໍກິນຕາມລູກ ນຳລູກນຳຫຼານເພິ່ນວ່າ. ບໍ່ໄດ້ໄປຮັບຈ້າງ ຮັບຈ້າງ ຮັບຈ້າງບໍ່ໄດ້ ຮັບຈ້າງບໍ່ໄດ້ ເຖົ້າແກ່ແລ້ວເພິ່ນວ່າພີ່ນ້ອງ. ມີສວນ ບໍ່ມີໄຮ່ມີສວນພີ່ນ້ອງ. ຊ່ວຍ ເອົາກັນມານີ້ດົນແລ້ວບໍ່? ດົນແລ້ວ. ດົນແລ້ວ ຈັກປີປະມານນັ້ນ? ປະມານ 10 ປີ. ປະມານ 10 ປີແລ້ວພີ່ນ້ອງ. ດຽວບ່າວແອປ່ຽນກ່ອນ ນັ່ງອັນນັ້ນພີ່ນ້ອງ ມາຢູ່ເບິ່ງ ຢ້ານຊິບໍ່ເຫັນນະ. ປະມານ 10 ປີ ເອົາກັບແມ່ນີ້ 10 ປີ 10 ປີແລ້ວເນາະ. ຢູ່ສອງຄົນ 10 ປີແລ້ວເນາະ. ລູກເຕົ້າບໍ່ມີ ເພິ່ນບໍ່ມີລູກ ເພິ່ນບໍ່ມີລູກ ແຕ່ວ່າທາງພໍ່ນີ້ມີລູກຢູ່ ແຕ່ວ່າລູກກໍໄດ້ລົງເຮືອນຕ່າງສ້າງເຮືອນກິນແລ້ວພີ່ນ້ອງ ໄປຢູ່ນຳເມຍເບິດເນາະ ຢູ່ນຳລູກຢູ່ນຳເມຍເບິດ ແລ້ວກໍທາງລູກກໍທຸກຍາກຂາດເຂີນ ຄັນວ່າກໍສົ່ງຢູ່ ແຕ່ວ່າສົ່ງບໍ່ຫຼາຍ ແຕ່ວ່າສ່ວນຫຼາຍໄປຂໍກິນບໍ່ ແນວໃດ? ຂໍກິນ. ເພາະວ່າທາງຄອບຄົວທາງລູກກໍບໍ່ມີເດ້ ກໍເລີຍກໍໄດ້ສົ່ງຢູ່ ແຕ່ວ່າຊິວ່າບໍ່ສົ່ງກໍສົ່ງ ແຕ່ວ່າເລັກໆນ້ອຍໆ ມັນກໍບໍ່ພໍກິນເນາະ. ໄຮ່ນາເຮັດ ໂອ້ ບໍ່ໄດ້ເຮັດຫຍັງ ໄຮ່ນາກໍເຮັດບໍ່ໄດ້ເພິ່ນວ່າ. ເປັນຈັ່ງໃດເຮັດບໍ່ໄດ້ ເຈັບຫຼັງເຈັບແອວບໍ່ ເປັນຈັ່ງໃດ? ເພິ່ນກໍເຈັບນີ້ ເຈັບ ເຈັບຢູ່ໃສ? ເຈັບແອວ ເຈັບແອວ ເຈັບເບິດ. ມັນມຶນບໍ່ ເປັນຈັ່ງໃດ? ມຶນ ມັນມຶນ ປາບ ປາບ. ໄດ້ກິນຢູກກິນຢາຢູ່ບໍ່ລະ? ມັນມີຢານະກິນ ບໍ່ມີເງິນເພິ່ນວ່າ ບໍ່ມີຢາ ບໍ່ມີເງິນເພິ່ນວ່າພີ່ນ້ອງ. ເປັນຕາອີ່ຕົນ ໂອ້. ເອົາໃບທາງເມືອງທາງແຂວງໃຫ້ກໍເພິ່ນບໍ່ຊ່ວຍຊ້ຳ. ໂອ້ ໃບທາງເມືອງທາງແຂວງໃຫ້ກໍເພິ່ນບໍ່ຊ່ວຍ. ມີຕົວບັດ ມີບັດແຕ່ວ່າເພິ່ນບໍ່ຊ່ວຍ ບໍ່ຊ່ວຍ. ວ່າ ເຮັດຈັ່ງໃດຊິໄດ້ກິນຢາ? ກໍບໍ່ໄດ້ກິນເດ້ເນາະ. ບໍ່ໄດ້ກິນ. ບໍ່ໄດ້ກິນຢູກກິນຢາພີ່ນ້ອງ ເປັນຕາອີ່ຕົນຢູ່ສອງເຖົ້າພີ່ນ້ອງ. ເຂົ້າກິນກໍບໍ່ມີພີ່ນ້ອງເອີຍ ໄປຫາຂໍກິນເພິ່ນວ່າ. ບັດເພິ່ນເຮັດ ເພິ່ນບໍ່ຊ່ວຍ. ບັດເຮັດຢູ່ ແຕ່ວ່າເວລາໄປຍື່ນຫັ້ນບໍ່ໄດ້ຢາເນາະ ບໍ່ໄດ້ ແນວນັ້ນເນາະ. ໃຫ້ແຜ່ນໜຶ່ງ ສອງແຜ່ນ ມັນພໍຊິເຊົາ. ໃຫ້ແຜ່ນໜຶ່ງສອງແຜ່ນ ມັນບໍ່ເຊົາເພິ່ນວ່າ. ຊິແມ່ນຢາປາລາຫັ້ນແຫຼະເນາະ. ຢາແກ້ປວດ. ຢາປາລາ ຢາແກ້ປວດ. ທາງແມ່ນີ້ເພິ່ນກໍເຈັບ ເຈັບ ເຈັບແຕ່ແອວລົງໄປຮອດຂາ ເພິ່ນວ່າເພິ່ນເຈັບ. ບໍ່ມີເຂົ້າມີນ້ຳພີ່ນ້ອງ ເປັນຕາອີ່ຕົນພີ່ນ້ອງເອີຍ. ສອງເຖົ້າ ຢູ່ແຕ່ສອງເຖົ້າ ລູກເຕົ້າກໍລົງເຮືອນຕ່າງສ້າງເຮືອນກິນ ດົນໆເທື່ອໜຶ່ງ ລູກເຖົ້າກໍວ່າບໍ່ໃຫ້ກໍໃຫ້ເທື່ອໜຶ່ງເນາະ. ສ່ວນຫຼາຍກໍຂໍກິນຂໍຢູ່. ສ່ວນຫຼາຍກໍຫາເອງແດ່ເນາະ. ຫາກໍເປັນຊິຫາເຮັດຢູ່ບ້ານ. ໂອ້ ຫາກໍບໍ່ເປັນຊິຫາ ເພິ່ນວ່າຢູ່ປ່າຢູ່ດົງ ໂອ້ ໂຊລາ ເບິ່ງໄກ ເພິ່ນພີ່ນ້ອງ. ໄປມາກໍຍາກ ແຮງເຖົ້າ. ໄປມາກໍຍາກ ແຮງເຖົ້າ ແຮງໂອ້ ເຈັບໄຂ້ໄອໜາວ. ເຈັບໄຂ້ໄອໜາວຢູ່ເພິ່ນວ່າ. ເງິນຄຳບໍ່ມີ. ເງິນຄຳກໍບໍ່ມີ ກະທາງແມ່ນີ້ກະເພິ່ນວ່າເຈັບເນາະ. ເຈັບຕົວໃດ? ເຈັບນີ້ບໍ່? ເຈັບນີ້ບໍ່? ເຈັບຂາ ເຈັບແອວ. ເຈັບຕະຫຼອດບໍ່ ຫຼືວ່າດົນໆເທື່ອໜຶ່ງ? ເຈັບເລີຍ. ເຈັບເລີຍ. ອໍ 2 ປີ 3 ປີແລ້ວເຈັບ ເອົາໄປເປັນສອງ 2 ປີ 3 ປີແລ້ວພີ່ນ້ອງ. ບ່າວແອກໍບໍ່ຈັກຊິເຮັດພີ່ນ້ອງ ຈັກຊິເຮັດແນວໃດ. ບ່າວແອກໍບໍ່ມີເງິນບໍ່ມີຄຳພີ່ນ້ອງ. ຢ່າຊ່ວຍເສື້ອແລ້ວ ເຂົາມີບັດຊ່ວຍໃຫ້ຊື້ຊະ ຖ້າມັນບໍ່ເຊົາ. ໂອ້ ມັນບໍ່ເຊົາເນາະ. ມັນເຈັບ ໄປໄກກໍບໍ່ໄດ້. ດຽວບ່າວແອຊິມາຣີວິວເຮືອນຊານເພິ່ນພີ່ນ້ອງ ຫຼືວ່າບ້ານເພິ່ນໃຫ້ພີ່ນ້ອງເບິ່ງເດີພີ່ນ້ອງ ວ່າເປັນຈັ່ງໃດ. ຕາມທີ່ບ່າວແອເຫັນນີ້ກໍຖືວ່າທຸກຍາກອີ່ຫຼີພີ່ນ້ອງ ຂາດເຂີນອີ່ຫຼີ. ແຕ່ວ່າເຮືອນຊານກໍເປັນປູກເປັນບູ ດຽວບ່າວແອຊິມາຣີວິວໃຫ້ພີ່ນ້ອງເບິ່ງພີ່ນ້ອງ. ໄປພີ່ນ້ອງ ໄປເບິ່ງນຳກັນພີ່ນ້ອງ ໄປພາເຂົ້າໄປເບິ່ງແດ່ ໄປເບິ່ງທາງໃນເດີພີ່ນ້ອງ ໄປເບິ່ງທາງໃນເຮືອນເຂົາເຈົ້າ. ໄປເຈົ້າຍ່າງ. ອັນນີ້ກໍຖືວ່າບ່ອນທີ່ເຂົາເຈົ້າອາໄສພີ່ນ້ອງ ເຫັນບໍ່ ບ້ານເຮືອນ. ໂອ້ ພີ່ນ້ອງເອີຍ ເອົາຜ້າຢາງພີ່ນ້ອງ ຜ້າຢາງມາອັດ ອັດແດດອັດຝົນພີ່ນ້ອງ ເຫັນບໍ່ ພີ່ນ້ອງ ອັດແດດອັດຝົນພີ່ນ້ອງ. ມີແຕ່ຜ້າຢາງ ແລ້ວກໍສັງກະສີໜ້ອຍໜຶ່ງພີ່ນ້ອງເອີຍ. ຈັກເຂົາເຈົ້າຊິຢູ່ຊິກິນແນວໃດເນາະພີ່ນ້ອງເນາະ ເພາະວ່າລູກເຕົ້າກໍທຸກຍາກຂາດເຂີນຄືກັນ ເພິ່ນວ່າ ຍາມສົ່ງກໍຈຶ່ງໄດ້ກິນ. ຊິໄປຫາໄປຊອກໄປຫາກໍບໍ່ໄດ້ພີ່ນ້ອງ ເພາະວ່າເຂົາເຈົ້າເຖົ້າແລ້ວ. ທາງຜູ້ເປັນເມຍກະມີພະຍາດປະຈຳໂຕພີ່ນ້ອງ ເຈັບ ເຈັບແຕ່ແອວລົງໄປຮອດຂາພຸ້ນລະພີ່ນ້ອງ. ອັນນີ້ກໍຄືສະພາບພີ່ນ້ອງ ເຫັນບໍ່ພີ່ນ້ອງ ສະພາບເພິ່ນ. ໂອ້ ນີ້ຄືບ້ານຂອງເພິ່ນພີ່ນ້ອງເອີຍ. ຢູ່ກັນແນວນີ້ໂລດເນາະ. ແນວນີ້. ອໍ ຢູ່ແນວນີ້. ເພິ່ນເຮັດສັງເທົາອໍຊໍລະເມື່ອຍ ໄປໃສກໍເມື່ອຍ ໄປບໍ່ໄດ້. ໄປໃສກໍເມື່ອຍ ໄປບໍ່ໄດ້. ຢູ່ໄປຊ້ຳຕາຍ. ຢູ່ໄປຊ້ຳເສຍຊີວິດເພິ່ນວ່າ. ໂອ້ ເປັນຕາອີ່ຕົນແທ້ເດ້ພີ່ນ້ອງເອີຍ. ນີ້ກໍຄືສະພາບພີ່ນ້ອງ. ເບິ່ງສັງກະສີເພິ່ນກໍຊ້ອນກັນເລີຍເນາະ ຊ້ອນກັນເລີຍ ເພາະວ່າມັນຮົ່ວພີ່ນ້ອງ ມັນຮົ່ວ. ເຫັນບໍ່ ສັງກະສີຫັ້ນ ມັນຮົ່ວ ຊ້ອນກັນເລີຍ. ທາງລູກຫຼານເພິ່ນຊ່ວຍເປັນສັງກະສີເກົ່າບໍ່ ເພາະເພິ່ນໄດ້ເອົາມາມຸງ ມາກັນແດດກັນຝົນພີ່ນ້ອງ. ອັນນີ້ກໍຄືເຮືອນຄົວເພິ່ນພີ່ນ້ອງ ຫຼືວ່າຫ້ອງຄົວເພິ່ນ. ອັນນີ້ບໍ່ ບ່ອນທີ່ວ່າເຮັດກິນນະ ບໍ່ແມ່? ເຮືອນຄົວບໍ່ນີ້? ໂອ້ ເຮືອນຄົວ. ຕັກນ້ຳມາແຕ່ໃສກິນນີ້ນະ? ນ້ຳໄຫຼເລີຍ. ໂອ້ ກິນນ້ຳ ນ້ຳຫ້ວຍນ້ຳຮ່ອງພີ່ນ້ອງ ໄປຕັກນ້ຳຫ້ວຍນ້ຳຮ່ອງມາກິນ. ເບິ່ງພີ່ນ້ອງ ສະພາບ ເຂົ້ານ້ຳກໍທຸກຍາກຂາດເຂີນພີ່ນ້ອງ ຂໍກິນແດ່ເພິ່ນວ່າ ຊິໄປຫາກໍບໍ່ໄດ້ພີ່ນ້ອງ. ທາງແມ່ນີ້ກໍບໍ່ສະບາຍ ເພິ່ນເຈັບແອວເຈັບຂາ ໄປໃສມາໃສກໍບໍ່ໄດ້. ເບິ່ງພີ່ນ້ອງ ລູກເຕົ້າບໍ່ແມ່ນຊິມີ ມີລູກເຕົ້າ ລູກເຕົ້າກໍບໍ່ມີພີ່ນ້ອງ. ທາງເມຍນີ້ ທາງເມຍເພິ່ນນີ້ບໍ່ມີລູກມີເຕົ້າພີ່ນ້ອງ ພໍ່ແມ່ກໍເສຍແລ້ວ ເພາະວ່າທາງພໍ່ນີ້ເພິ່ນເອົາເມຍໃໝ່ ກໍເລີຍມາຢູ່ນຳເມຍສອງຄົນ ມາຢູ່ນຳເມຍສອງຄົນ. ລູກເຕົ້າກໍບໍ່ມີທາງເມຍນະ ທາງພໍ່ນີ້ມີຢູ່ ແຕ່ວ່າໄປຢູ່ນຳລູກນຳເມຍເບິດພີ່ນ້ອງ ໄປຢູ່ນຳລູກນຳເມຍເບິດ ໄປສ້າງຄອບສ້າງຄົວ. ທາງລູກເຕົ້າກໍບໍ່ມີກິນຄືກັນພີ່ນ້ອງ ທຸກຍາກປາກໝອງຄືກັນ ກໍເລີຍ ເພິ່ນກໍສູ້ຊີວິດ ວ່າລວມແລ້ວພີ່ນ້ອງ ສູ້ຊີວິດສອງເຖົ້ານີ້ແຫຼະ ຂໍກິນຂໍຢູ່ໄປພີ່ນ້ອງ. ອັນນັ້ນ ຂໍອະນຸຍາດເບິ່ງທາງໃນບ່ອນໄດ້ບໍ່? ໄດ້ ເປີດເບິ່ງ ຂ້ອຍຊິເບິ່ງເປັນຈັ່ງໃດທາງໃນນະ. ໄດ້ ນີ້ພີ່ນ້ອງ ບ່ອນເພິ່ນຫຼັບເພິ່ນນອນພີ່ນ້ອງ ເຫັນບໍ່? ກະຊິບໍ່ໄດ້ເຂົ້າໄປເດີພີ່ນ້ອງຄັບ ເອົາສ່ຳນີ້ກ່ອນ ບັດຫຼັງຊິເຂົ້າໄປ ເອົາແບບໃຫ້ເບິ່ງແບບນີ້ພີ່ນ້ອງ. ນອນສາດພີ່ນ້ອງ ບໍ່ມີສາດມີເສື່ອພີ່ນ້ອງ ນອນສາດ ນອນສາດ ເຈົ້າອີ່ຕົນເນາະພີ່ນ້ອງເນາະ. ເຂົ້າມາເບິ່ງພີ່ນ້ອງ ນີ້ແຫຼະພີ່ນ້ອງເອີຍ ຈັ່ງວ່າແຫຼະ ຄວາມທຸກຄວາມຍາກບໍ່ເຂົ້າໃຜອອກໃຜພີ່ນ້ອງ. ກະອີ່ຕົນ ຄັນວ່າຍັງໜຸ່ມຍັງນ້ອຍກະຊິຊອກເຮັດຫາເຮັດໄດ້ຢູ່ ແຕ່ນີ້ເຖົ້າແລ້ວພີ່ນ້ອງ. ຊິໄປເຮັດນຳໃຜ ຜູ້ໃດກໍບໍ່ເອົາແລ້ວນະ ເຖົ້າແລ້ວເນາະ. ເຫື່ອແຮງກໍບໍ່ມີເດ້ ເຮົາກໍເຮັດບໍ່ໄດ້. ເອົາ ຢູ່ແຕ່ສອງເຖົ້າພີ່ນ້ອງ ສູ້ຊົນໄປນຳກັນ ເພິ່ນວ່າ. ໄຮ່ນາຕາກ້າກໍບໍ່ມີເນາະ ບໍ່ມີໄຮ່ນາ ບໍ່ມີໄຮ່ນາຕາກ້າເພິ່ນວ່າ ຢູ່ນຳລູກນຳຫຼານ ລູກຫຼານກໍດົນໆເທື່ອໜຶ່ງມາຢ້ຽມມາຢາມເນາະ. ເພາະວ່າລູກຫຼານກໍຂາດເຂີນຄືກັນ ກໍບໍ່ມີດອກ ເພາະວ່າເຂົາເຈົ້າກໍບໍ່ມີເດ້ ກໍເພື່ອຄອບເພື່ອຄົວໝູ່ ກໍວ່າເພິ່ນຖິ້ມກໍເພິ່ນບໍ່ຖິ້ມດອກ ດົນໆເທື່ອໜຶ່ງເພິ່ນມາບິມາແບ່ງເນາະ. ແຕ່ວ່າຍາມບໍ່ມີກໍຊິໄດ້ໄປຂໍແລ້ວເນາະ ຂໍແລ້ວບໍ່ຕ້ອງ ຍາມເພິ່ນບໍ່ທ່ວງບໍ່ທັນກໍຊິໄດ້ໄປຂໍເອົາ. ມາຣີວິວໃຫ້ເບິ່ງເດີຄັບ ນີ້ຄັບ ບ້ານເມືອງເພິ່ນ ເຮືອນຊານບ້ານຊ່ອງເພິ່ນພີ່ນ້ອງ. ຢູ່ປ່າມັນສວນມັນພີ່ນ້ອງ ທີ່ວ່າເພິ່ນໃຫ້ຢູ່ໃຫ້ເຊົາພີ່ນ້ອງ. ໂອ້ ເປັນຕາອີ່ຕົນພີ່ນ້ອງເອີຍ. ມາ ມາບັດນີ້ ມາພີ້ພວກເຈົ້າ ມາໝົດສອງຫັ້ນ. ຫຼັງຈາກທີ່ວ່າບ່າວແອໄດ້ຣີວິວພີ່ນ້ອງ ບ້ານເຮືອນຂອງເພິ່ນກໍຕາມທີ່ພີ່ນ້ອງເຫັນຫັ້ນແຫຼະເດີພີ່ນ້ອງ. ຕາມຄວາມເຂົ້າໃຈຂອງບ່າວແອກໍຄືວ່າທຸກຍາກປາກໝອງອີ່ຫຼີພີ່ນ້ອງ ສູ້ຊົນສອງເຖົ້າເນາະ ສອງເຖົ້າສູ້ຊົນໄປນຳກັນພີ່ນ້ອງເອີຍ. ຄືວ່າເຂົ້າຂາດແລງແກງຂາດໝໍ້ນະ ຄືເພິ່ນວ່າພີ່ນ້ອງ. ເປັນຈັ່ງໃດກໍສູ້ຊົນໄປຄືເກົ່າເດີ. ບ່າວແອກໍຂໍເປັນກຳລັງໃຈໃຫ້ເບິດສອງເຖົ້າເດີ ກໍຂໍໃຫ້ຢູ່ດີມີແຮງ ເປັນຈັ່ງໃດກໍຂໍໃຫ້ສູ້ຊົນໄປນຳກັນຈົນພຸ້ນແລ້ວ ຕໍ່ໆໄປພຸ້ນແລ້ວ ເຮັດຈັ່ງໃດຊິ ຄືເພິ່ນວ່າຫັ້ນແຫຼະ ຊິຢູ່ນຳກັນໄປດົນໆ ພີ່ນ້ອງ. ກໍ ສູ້ຊົນໄປນຳກັນ. ບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ເປັນຈັ່ງໃດກໍຂອບອົກຂອບໃຈເບິດສູ່ຜູ້ສູ່ຄົນນະຄັບ ທີ່ມາໃຫ້ກຳລັງຈິດກຳລັງໃຈ ມາຕິດຕາມບ່າວແອ ແລ້ວກໍມາໃຫ້ກຳລັງຈິດກຳລັງໃຈສອງເຖົ້ານີ້ເນາະພີ່ນ້ອງເນາະ. ເປັນຈັ່ງໃດກໍຂອບອົກຂອບໃຈເດີ. ເອົາ ຂອບໃຈເພິ່ນແດ່ ຂອບໃຈເດີ ຂອບໃຈເດີພີ່ນ້ອງເດີ FC ທຸກໆຄົນນະຄັບ. ຂອບຄຸນນະຄັບ.